ໃນປີຜ່ານມາ ເປັນປີແຫ່ງການຟື້ນຕົວ ແລະ ສ້າງສະຖິຕິໃໝ່ໃຫ້ກັບຂະແໜງການທ່ອງທ່ຽວຂອງລາວ, ເຊິ່ງນັກທ່ອງທ່ຽວຕ່າງປະເທດບັນລຸເຖິງ 4.5 ລ້ານເທື່ອຄົນ, ສ່ວນນັກທ່ອງທ່ຽວພາຍໃນບັນລຸ 4.6 ລ້ານເທື່ອຄົນ, ລື່ນຄາດໝາຍສູງເຖິງ 87 ສ່ວນຮ້ອຍ. ຜົນສຳເລັດອັນໂດດເດັ່ນໃນໄລຍະໜຶ່ງປີຜ່ານມາຂອງຈຳນວນນັກທ່ອງທ່ຽວ ສະແດງໃຫ້ເຫັນເຖິງການເຕີບໂຕຢ່າງແຂງແຮງຂອງຂະແໜງການທ່ອງທ່ຽວໃນລາວ, ເຊິ່ງປີ 2025 ຜ່ານມາ ຖືເປັນປີແຫ່ງການຟື້ນຕົວ ແລະ ສ້າງສະຖິຕິໃໝ່ໃຫ້ກັບຂະແໜງການທ່ອງທ່ຽວລາວ, ເຊິ່ງມີນັກທ່ອງທ່ຽວຕ່າງປະເທດບັນລຸ 4.5 ລ້ານເທື່ອຄົນ, ລື່ນຄາດໝາຍ 5 ສ່ວນຮ້ອຍ, ນັກທ່ອງທ່ຽວພາຍໃນບັນລຸ 4.6 ລ້ານເທື່ອຄົນ, ລື່ນຄາດໝາຍສູງເຖິງ 87 ສ່ວນຮ້ອຍ. ການພັດທະນາການທ່ອງທ່ຽວໄດ້ສຳເລັດການສຳຫຼວດ ແລະ ກຳນົດຂອບເຂດດິນແຫຼ່ງທ່ອງທ່ຽວໄດ້ແປດແຫ່ງ ໃນຫ້າແຂວງຄື ບໍລິຄຳໄຊສອງແຫ່ງ, ຄຳມ່ວນໜຶ່ງແຫ່ງ, ອັດຕະປືໜຶ່ງແຫ່ງ, ວຽງຈັນໜຶ່ງແຫ່ງ ແລະ ຊຽງຂວາງສາມແຫ່ງ. ສຳລັບທິດທາງໃນປີ 2026 ນີ້ ຈະຫັນເປັນທັນສະໄໝ ແລະ ຍືນຍົງ, ໂດຍເນັ້ນໃສ່ການຍົກສູງຄຸນນະພາບການບໍລິການ, ການອະນຸລັກວັດທະນະທຳທີ່ເປັນເອກະລັກ ແລະ ການຫັນເປັນອຸດສາຫະກຳທີ່ທັນສະໄໝ ເພື່ອດຶງດູດນັກທ່ອງທ່ຽວໃຫ້ຫຼາຍຂຶ້ນ ແລະ ກາຍເປັນເສົາຄ້ຳທີ່ໜັກແໜ້ນໃຫ້ແກ່ເສດຖະກິດສັງຄົມຂອງຊາດ. ຈຳນວນຕົວເລກນັກທ່ອງທ່ຽວທີ່ເພີ່ມຂຶ້ນນີ້ ບໍ່ພຽງແຕ່ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງການທ່ອງທ່ຽວເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລັດຖະບານລາວ ໃນການພັດທະນາຂະແໜງການທ່ອງທ່ຽວໃຫ້ຍືນຍົງ, ພາຍໃຕ້ຄຳຂວັນທີ່ວ່າ ການນຳພາເຂັ້ມແຂງ, ບຸກຄະລາກອນມີຄຸນນະພາບ, ວັດທະນະທຳສີວິໄລ, ທ່ອງທ່ຽວຍືນຍົງ.